ມື້ນີ້ກະໜ້າຈະເປັນມື້ໂຊກມື້ລາບຂອງອ້າຍໝື່ນຫັ້ນແຫຼະເນາະ. ໂດຍ. ມື້ສັນວັນດີວ່າຊັ້ນຊະ. ນີ້ເງິນກ້ອນໂຕຊິມອບໃຫ້ໄດ໋ມື້ນີ້. ເອົາ ຊິໄປຊື້ລົດໄຖ ເອົາຖືໄວ້ກ່ອນ. ເວລາຊິແປງເຂົ້າຂອງ ຊິເອົາເກັບເງິນໄວ້ກ່ອນເນາະ. ມື້ນີ້ຊິໄປເບິ່ງລົດໄຖເນາະ. ໂດຍ. ອັນນີ້ກໍເປັນຈຸດປະສົງຂອງທາງອັນແມ່ຕູ້ເດີ. ໂດຍ. ແມ່ຕູ້ USA ແລ້ວກໍທາງອັນອ້າຍເອື້ອຍຈາກທາງອັນຝຣັ່ງເສດເນາະ ແລ້ວກໍແມ່ຕູ້ນົງ ຄຳບຸນເຮືອງເນາະ ເພິ່ນໄດ້ສົມທົບເຂົ້າໄປ ກໍຄືສາມເຈົ້າເດີ. ໂດຍ. ແລະລ່າສຸດກໍມີອ້າຍເພິ່ນເພີ່ມເຂົ້າມາອີກ ອັນນ່າ ເຫຼືອຈາກຈໍນ້ຳບາດານເຈົ້າເດີ. ໂດຍ. ກໍເປັນລ້ານຫ້າເນາະ. ແມ່ນ. ແລ້ວກໍລ່າສຸດອີກ ພີ່ນ້ອງເອີຍ ແມ່ຕູ້ USA ເພິ່ນກໍເພີ່ມໃສ່ອີກເປັນລ້ານຫ້າ ພໍດີເປັນ 20 ລ້ານເນາະ. ໂດຍ. ດີໃຈບໍ່ບາດນີ້? ກໍດີໃຈແຫຼະ. ແຕ່ໄປເບິ່ງສະພາບລົດກ່ອນເນາະ. ໂດຍ. ເອົາ ຈັ່ງໃດກໍໄປພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງເອີຍ ບ່ອນທີ່ເຮົາຈະໄປເບິ່ງລົດເນາະ. ແມ່ນ. ພ້ອມຫຼືຍັງ? ພ້ອມແລ້ວ. ພ້ອມແລ້ວ. ໂດຍ. ຄຳພ້ອມແລ້ວກໍຊິຢູ່ເຮັດຫຍັງ? ໄປຂຶ້ນລົດ ຖື ເຮັດເຮຍເດີ. ເອົາ ພີ່ນ້ອງເອີຍ ຊິໄປກ່ອນມາ ເງິນ ເວົ້າຫຍອກເພິ່ນເດີ ເງິນເຮຍແຍ່ອີກບາດນີ້. ເອົາ ບາດນີ້ພີ່ນ້ອງເອີຍເນາະ ທາງວາລາກໍເດີນທາງມາຮອດບ່ອນລົດໄຖແລ້ວພີ່ນ້ອງເອີຍ. ໂທ້ ຄັນນີ້ເນາະ ອ້າຍໝື່ນ. ໄປໃນໃສກະແຈ ໄປເອົາຢືມກະແຈເຂົາມາລອງເບິ່ງຕິເລີຍບາດນີ້. ມັກຢູ່ບໍ່ແລະ ກະແຈວີໂກ້ອະ? ນີ້ມັນຕ້ອງໃຊ້ກະແຈລຸ້ນເດ້ພີ່ນ້ອງເອີຍ. ນີ້ ເອົາສະຕາດມື ຫຼືແບບໃດເນຍ ສະຕາດມືເນາະ ຕ້ອງລຸ້ນນີ້. ໂອ້ ສຽງດັງກ່ອງໆເລີຍ. ນີ້ໆໆ ຝາມັນນີ້ບໍ່ແໜ້ນ. ອັດດີໆດູ. ຝາມັນເປັນຈັ່ງໃດ ຝາມັນນີ້? ເປັນໃດ? ເລັ່ງເບິ່ງດູ. ຄວັນເດ້ ຄວັນເດ້ ເບິ່ງຄວັນດູ ເບິ່ງຄວັນດູ. ເລັ່ງແຮງໂລດ ເລັ່ງຈ້ຳດູ ເລັ່ງຈ້ຳເລີຍ. ພີ່ນ້ອງເອີຍ ເປັນໃດ? ຮະ? ມັກເນາະ. ໂອເຄ. ມັກແມ່ນບໍ່? ແມ່ນ. ແຕ່ວ່າລາຊິຕໍ່ເຂົາກ່ອນພີ່ນ້ອງ. ມາພີ້ດູ ເຈົ້າຂອງລົດ. ໄດ້ຊ່ຳເກົ່າຫັ້ນນະ. ບໍ່ ຕ້ອງລົດໃຫ້ແດ່ໄດ້ບໍ່? 19 ລ້ານໄປ. ສ່ຳນັ້ນແຫຼະ 20 ແລ້ວ ຫຼຸດບໍ່ໄດ້. ບໍ່ ຂ້ອຍຢາກຂໍເຈົ້າຫຼຸດໃຫ້ໄດ້ບໍ່? ລົດເຈົ້າມັນກໍ ອັນນ່າ ສຽງມັນເບິ່ງດູ ມັນດັງແຮງໃດ໋. ລອງດຶງເບິ່ງດູ ມັນກໍໂຍກເບິ່ງດູນີ້ ລອງໂຍກດູຫາ ໂຍກດູ ໂຍກດູນີ້ ນີ້. ແມ່ນ. ອ້າວ ບາດນີ້ພີ່ນ້ອງເອີຍເນາະ ອ້າຍໝື່ນກໍລຸຍມາຫາແຕ່ເຊົ້າເລີຍເນາະ. ເອົາ ສະບາຍດີອ້າຍໝື່ນເນາະ. ສະບາຍດີ ສະບາຍດີ ມາແຕ່ເດິກເລີຍ. ໂດຍ. ປໍໂທ້ ຢາກໄດ້ລົດໄຖ ຢາກໄດ້ລົດໄຖແຮງ. ໂດຍ. ພີ່ນ້ອງເອີຍ ກໍຖືວ່າເພິ່ນມາຫາບໍ່ຫຼ້າເນາະ ແຕ່ເດິກໆເລີຍ ເພິ່ນວ່າຢາກໄດ້ລົດໄຖແຮງ. ເຂົາຊິຂາຍເນາະ ລົດໄຖເນາະ. ແມ່ນ ເຂົາຊິຂາຍ. ກໍເລີຍ ອັນ ຮ້ອນຈິດຮ້ອນໃຈ. ແມ່ນແຫຼະ. ຢາກເຫັນລົດແຮງ. ໂດຍ. ພີ່ນ້ອງເອີຍເນາະ ຄືມື້ນີ້ທາງວາລາກໍຊິໄດ້ພາເພິ່ນໄປເບິ່ງລົດເບິ່ງລາງຫັ້ນແຫຼະເນາະ ພີ່ນ້ອງເນາະ. ໂອເຄເນາະ. ໂດຍ. ສະບາຍດີອ້າຍໝື່ນ. ສະບາຍດີ. ສະບາຍດີ ແລ້ວກະສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບວາລາສາຍບຸນ ພີ່ນ້ອງເອີຍເນາະ. ຄຸນນະທຳຄືເກົ່າ ພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ພີ່ນ້ອງເອີຍ ທີ່ຮັບຊົມວາລາຢູ່ເນາະ. ມື້ນີ້ກະໜ້າຈະເປັນມື້ໂຊກມື້ລາບຂອງອ້າຍໝື່ນຫັ້ນແຫຼະເນາະ. ໂດຍ. ມື້ສັນວັນດີວ່າຊັ້ນຊະ. ນີ້ເງິນກ້ອນໂຕຊິມອບໃຫ້ໄດ໋ມື້ນີ້. ເອົາ ຊິໄປຊື້ລົດໄຖ ເອົາຖືໄວ້ກ່ອນ. ເວລາຊິແປງເຂົ້າຂອງ ຊິເອົາເກັບເງິນໄວ້ກ່ອນເນາະ. ມື້ນີ້ຊິໄປເບິ່ງລົດໄຖເນາະ. ໂດຍ. ອັນນີ້ກໍເປັນ ຈຸດປະສົງຂອງທາງແມ່ຕູ້ເດີ. ໂດຍ ໂດຍ. ແມ່ຕູ້ USA ແລ້ວກະທາງອ້າຍເອື້ອຍຈາກທາງຝຣັ່ງເສດເນາະ ແລ້ວກະແມ່ຕູ້ນົງ ຄຳບຸນເຮືອງເນາະ ເພິ່ນໄດ້ສົມທົບເຂົ້າໄປ ກໍຄືສາມເຈົ້າເດີ. ໂດຍ. ແລະລ່າສຸດກະມີອ້າຍເພິ່ນເພີ່ມເຂົ້າມາອີກ ເຫຼືອຈາກເຈາະນ້ຳບາດານເຈົ້າເດີ. ໂດຍ. ກະເປັນລ້ານຫ້າເນາະ. ແມ່ນ. ແລ້ວກະລ່າສຸດອີກພີ່ນ້ອງເອີຍ ແມ່ຕູ້ USA ເພິ່ນກໍເພີ່ມໃສ່ອີກເປັນລ້ານຫ້າ ພໍດີເປັນ 20 ລ້ານເນາະ. ໂດຍ. ດີໃຈບໍ່ບາດນີ້? ກໍດີໃຈແຫຼະ. ແຕ່ໄປເບິ່ງສະພາບລົດກ່ອນເນາະ. ໂດຍ. ເອົ້າ ຈັ່ງໃດກະໄປພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງເອີຍ ບ່ອນທີ່ເຮົາຈະໄປເບິ່ງລົດເນາະ. ແມ່ນ. ພ້ອມຫຼືຍັງ? ພ້ອມແລ້ວ. ພ້ອມແລ້ວ. ໂດຍ. ອໍ ຄັນພ້ອມແລ້ວກະຊິຢູ່ເຮັດຫຍັງ ໄປຂຶ້ນລົດ ຖື ເຮັດເຮຍເດີ. ເອົາ ພີ່ນ້ອງເອີຍ ຊິໄປກ່ອນມາ ເງິນ ເວົ້າຫຍອກເພິ່ນເດີ ເງິນເຮຍແຍ່ອີກບາດນີ້. ໂດຍ ໂດຍ. ເອົາ ໂອເຄ ໂອເຄ ໄປພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງເອີຍ ອອກເດີນທາງເລີຍພີ່ນ້ອງ. ເອົາ ບາດນີ້ພີ່ນ້ອງເອີຍເນາະ ທາງວາລາກໍເດີນທາງມາຮອດບ່ອນລົດໄຖແລ້ວພີ່ນ້ອງເອີຍ. ໂຊ ຄັນນີ້ເນາະ ອ້າຍໝື່ນ. ໄປໃນໃສກະແຈ ໄປເອົາຢືມກະແຈເຂົາມາລອງເບິ່ງຕິເລີຍບາດນີ້ ມັກຢູ່ບໍ່ແລະ ກະແຈວີໂກ້ອະ. ນີ້ມັນຕ້ອງໃຊ້ກະແຈລຸ້ນເດ້ພີ່ນ້ອງເອີຍ. ນີ້ ເອົາສະຕາດມືຫຼືແບບໃດນີ້ ສະຕາດມືເນາະ ຕ້ອງລຸ້ນນີ້. ໂອ້ ສຽງດັງກ່ອງໆເລີຍ. ນີ້ໆໆ ຝາມັນນີ້ບໍ່ແໜ້ນ ດີໆດູ. ຝາມັນເປັນຈັ່ງໃດ ຝາມັນນີ້? ເປັນໃດ? ເລັ່ງເບິ່ງດູ. ຄວັນເດ້ ຄວັນເດ້ ເບິ່ງຄວັນດູ ເບິ່ງຄວັນດູ. ເລັ່ງແຮງໂລດ ເລັ່ງຈ້ຳດູ ເລັ່ງຈ້ຳເລີຍ. ອັນນີ້ຝານີ້ມັນຜິວບໍ່? ເບິ່ງມັນດັງແລ້ວວ່າໃດ. ເອົາປິດກ່ອນ. ພີ່ນ້ອງເອີຍ ເປັນໃດ? ຮະ? ມັກເນາະ. ໂອເຄ. ມັກແມ່ນບໍ່? ແມ່ນ. ແຕ່ວ່າລາວຊິຕໍ່ເຂົາກ່ອນພີ່ນ້ອງ. ມາພີ້ດູ ເຈົ້າຂອງລົດ. ໄດ້ຊ່ຳເກົ່າຫັ້ນນະ. ບໍ່ ຕ້ອງລົດໃຫ້ແດ່ໄດ້ບໍ່? 19 ລ້ານໄປ. ສ່ຳນັ້ນແຫຼະ 20 ແລ້ວ ຫຼຸດບໍ່ໄດ້. ບໍ່ ຂ້ອຍຢາກຂໍເຈົ້າຫຼຸດໃຫ້ໄດ້ບໍ່? ລົດເຈົ້າມັນກໍ ອັນນ່າ ສຽງມັນເບິ່ງດູ ມັນດັງແຮງໃດ. ລອງດຶງເບິ່ງດູ ມັນກໍໂຍກເບິ່ງດູນີ້ ລອງໂຍກດູຫາ ໂຍກດູ. ໂຍກກໍບໍ່ ໂຍກດູນີ້ ນີ້. ແມ່ນນະ. ໂຍກດ້ວຍໝື່ນ. ມັນດັງນະໂຕນີ້ເນາະ. ນີ້ມັນດັງພັດລົມ. ໂອ້ ດັງພັດລົມ. ແມ່ນແຫຼະ. ໂອ້ ຕ້ອງປິດ ດັງນຳພັດລົມຊື່ໆເນາະ ແຕ່ສຽງໃຊ້ໄດ້ເນາະ. ສຽງໄດ້ແລ້ວ. ເຈົ້າຄິດວ່າມັກບໍ່? ລົດໃຫ້ໄດ້ບໍ່ນີ້ ຈັກ 500,000 500,000. ພໍໄດ້ຄ່ານ້ຳມັນເມືອນີ້ ຊື້ 500,000 ເຕີມນ້ຳມັນໃສ່ເນາະ. ໂອເຄເນາະ. ຊຳນານແລ້ວ. ຂໍນຳແລ້ວ ຂ້ອຍຂໍນຳເຈົ້າໄດ້ນີ້. ເວົ້າອີ່ຫຼີໄດ້ ຊິຊື້ໃຫ້ເຂົາໄດ້ນີ້ຮະ. ຂໍນຳເນາະ 19,500,000. ພີ່ນ້ອງເອີຍ ຂໍນ້ຳມັນ 500,000. ວ່າມັກເນາະ. ແຄ່ວ່າ ອັນ ແລ້ວໄປເຊັກເບິ່ງ ວ່ານັ້ນນະ ກໍໃຫ້ຊ່າງໄປເຊັກເບິ່ງເຂົ້າຮ້ານເນາະ. 700,000. ຮະ? 700,000. 200,000 ໜຶ່ງກໍບໍ່ຫຼຸດ. ໂອ້ ກິນເຂົ້າຄຳດຽວເນາະ ຕາຍແລ້ວ 500,000 ພໍໄດ້ນ້ຳມັນ. ໃຫ້ແດ່ ເຫັນວ່າກໍໄດ້ ລົດ 300,000 ລົດ 300,000 ໜຶ່ງ. ວ່າຈະໄດ້ມື້ ເຈົ້າຄິດວ່າມັກບໍ່? ມັກແຫຼະ ກະຈັກເລີຍ. 2-3 ປີເລີຍ ບໍ່ ຈັກໄປເຮັດມາບໍ່ ຫຼືວ່າຈັກໄປ ບໍ່ໄດ້ເຮັດເລີຍ. ຈັກໄມ້ນະ ຈັກຢູ່. ໂອ້ ອັນນັ້ນບໍ່ ມ້າງອອກຫັ້ນບໍ່? ອັນນີ້ເຂົາຊື້ ຊື້ໃໝ່. ຊື້ນັ້ນແລ້ວກໍຊິຂາຍໂຕນີ້ເນາະ. ລົດຜູ້ບ່າວບໍ່? ລົດເພິ່ນຜູ້ນີ້ບໍ່? ແລ້ວ ພີ່ນ້ອງເອີຍ. ເອົາ ມິດ ອັນນ່າ ຖ້າວ່ານະກະສ່ຳນັ້ນເນາະ. ໂອເຄ 19,700,000 ໄປຍໍຕີນເຫຼັກຕີນຫຍັງຂຶ້ນມາໄປ ໄຖເຖີຍ ເປັນເຫຼັກຍັງຢູ່ນາພຸ້ນ ຫັ້ນເດ. ເຂົາໄປເອົາ ໃຫ້ເຂົາໄປເອົາໄປ. ຈະເດີນຊົ່ວ ເດີນລົດ ຈະເດີນລົດເລີຍ. ພີ່ນ້ອງເອີຍ ຖືວ່າຖືກໃຈສຸດໆເລີຍຄັນນີ້ເນາະ. ຖືກໃຈແລ້ວເນາະ. ແມ່ນແຫຼະ ແຕ່ວ່າຕໍ່ເພິ່ນເນາະ ພີ່ນ້ອງເນາະ ຕໍ່ແລ້ວຊິເອົາໄປແປງເບກມັນບັດນີ້ເນາະ. ໜຶ່ງແປງເບກ ເບກ ແລ້ວກະພັດລົມ ເພິ່ນລົດໃຫ້ 400,000 ເນາະ. ແມ່ນແຫຼະ ຊິໄປແປງພັດລົມ ບີພັດລົມມັນ ພີ່ນ້ອງ ບີພັດລົມ ແລ້ວກະໃສ່ໂຕນີ້ໃໝ່ເນາະ. ແມ່ນແຫຼະ ພານ້ຳມັນໃໝ່ ພານ້ຳມັນມັນບໍ່ລັອກ ພີ່ນ້ອງເອີຍເນາະ. ແມ່ນ ປ່ຽນໂຕໃໝ່ໃສ່ ແຕ່ວ່າມັນຢາກດັງ ດັງເພາະພັດລົມມັນດັງແຮງນະ ວົງໆເນາະ. ພັດລົມຊື່ໆ. ໂອເຄ ແຕ່ວ່າຈັກກໍໂອເຄຢູ່ ພີ່ນ້ອງເອີຍເນາະ. ເນາະ ໂອ້ ຊິໄດ້ລົດໄຖແລ້ວໄດ໋ບາດນີ້ເນາະ. ດີໃຈບໍ່ບາດນີ້? ດີໃຈນະ ເຂົ້າທ່າເລີຍເນາະ. ແມ່ນ ຄືວ່າໂອເຄຢູ່ເນາະ ໂຄງມັນເນາະ. ກໍຍັງໂອເຄຢູ່ ໃຊ້ໄດ້ຢູ່ ພີ່ນ້ອງເອີຍນີ້ເນາະ. ມີແຕ່ວ່າລໍອັນນ່າ ຄາດໄຖເນາະ. ໃຫ້ເພິ່ນເອົາມາໃຫ້. ຂັບເບິ່ງດູບັດນີ້. ຂັບໄດ້ບໍ່? ຂັບໄດ້ຢູ່ບໍ່ແລະ? ຮະ? ວ້າຍ ຄ່ອຍໄປຕິ ລອງຂັບນີ້ແຫຼະນີ້. ເອົາ ເລັ່ງໃຫ້ ແຕ່ມັນ ພີ່ນ້ອງເອີຍ ພັດລົມມັນໄດ້ສຽງກໍໂອເຄແລ້ວນີ້ ມາດຕະຖານເລີຍ. ຢ່າໄປຖອຍຊົນເຮືອນເຂົາເດີ ເຮັດດີໆເດີ. ລະວັງ ລະວັງ. ເລັ່ງໆ. ໂອເຄ ໂອເຄບໍ່ບັດນີ້? ຖອຍກັບມາໄວ້. ໂອເຄ ໄປໄດ້ ນິ້ມຢູ່ບໍ່? ນິ້ມຢູ່ບໍ່ແລະ? ມ່ວນມືຢູ່ບໍ່ລະຄັບ? ຮະ? ມ່ວນມືຢູ່ບໍ່ລະ? ໂອເຄຢູ່ແມ່ນບໍ່? ແມ່ນແຫຼະ ເນາະ. ເຈົ້າວ່າກະປຸກເກຍມັນ ເຈົ້າວ່າໄດ້ເຂົ້າເກຍງ່າຍຢູ່ບໍ່? ແມ່ນ ໂອເຄເນາະ. ແມ່ນແຫຼະ ມັກເລີຍ. ມັກ ມັກແລ້ວຈັດໄປ ຢ່າໃຫ້ເສຍ ໂດຍ ເນາະ. ອໍ ໄດ້ທັງນ້ຳບາດານເນາະ. ແມ່ນແຫຼະ ທາງວາລະກໍຈະໄປຈ່າຍຄ່ານ້ຳບາດານເພິ່ນອີກ ປະມານມື້ນີ້ແຫຼະພີ່ນ້ອງເອີຍ. ບາງເທື່ອຖ້າວ່າບໍ່ໄດ້ເຂົ້າໄປຫາທາງອັນຄອບຄົວນ້ອງໆຫ້າຄົນພີ່ນ້ອງເອີຍເນາະ. ນະ ເອົາ ໂອເຄເນາະ ອ້າຍມື່ນເນາະ. ໂດຍໆ ຖ້າແຕ່ອັນນັ້ນກ່ອນ ອາໄຫຼ່ລົດມາເນາະ. ແມ່ນແຫຼະ ຄືຊຸດລົງຕົມວ່າຊັ້ນຊະ. ແມ່ນ ແລ້ວກະຊິໄດ້ຈ່າຍເງິນເລີຍເນາະ. ແມ່ນແຫຼະ ພີ່ນ້ອງເອີຍ ພາອ້າຍມື່ນກະຊິໄປເອົາອຸປະກອນກ່ອນເນາະ ອຸປະກອນຄາດໄຖເນາະ ພີ່ນ້ອງ. ເລີຍພີ່ນ້ອງເອີຍ ທັງຄາດທັງໄຖ ລົງຕົມ. ດີເລີຍເນາະ. ຄາດຍັງດີຢູ່ນີ້. ຄາດຍັງໃໝ່ໆຢູ່ພີ່ນ້ອງເອີຍ. ລຸຍມາແລ້ວບັດນີ້. ເຮີ ເອົາຂຶ້ນບັດນີ້ ຄາດກໍຍັງງາມເນາະ. ໂອ້ໂຫ ເຈົ້າເຫຼັກໜຶ່ງເນາະ. ເອົາ ບາດນີ້ພີ່ນ້ອງເອີຍ. ຖືວ່າທາງອ້າຍໝື່ນກໍຕັດສິນໃຈມັກແລ້ວຄັນນີ້. ໂອ້ ຕີນກໍຍັງໃໝ່ເນາະ. ທ້າຍກໍຍັງໃໝ່ ໃຊ້ໄດ້ເບິດ. ຍັງບໍ່ຮອດ 10 ປີບໍ່? ໂອ້ ໄຖນີ້ກໍໂອເຄແລ້ວນີ້ ຍັງດີເລີຍ. ຖືວ່າຍັງໃໝ່ໆເບິດເລີຍພີ່ນ້ອງເອີຍເນາະ. ອໍ ຍັງໃໝ່ໆເບິດເລີຍເນາະ ອ້າຍໝື່ນເນາະ. ໃຊ້ໄດ້ເລີຍບັດນີ້. ຖ່າຍ ຖ່າຍແລ້ວກໍເອົາເນີຍກໍເນີຍແລ້ວ ນ້ອງພໍໄຖເລີຍໄງ. ໂອ້ ຕົງຫຼັກ ໂອ້ ພໍໄຖເລີຍ ຍັງໃໝ່. ວ່າຕົກເຄິ່ງຫັ້ນປີໜຶ່ງ. ມັດ ມັດໄວ້ໝື່ນ. ເດ້ ຫາຄໍເຊືອກນຳເພິ່ນເດ້ ມັດຕີນມັນຫາໄວ້. ເຮີ້ຍ ລຽນແຊງໄກ ລຽນແຊງອີກ ອີກໄກ ໄກ. ລົງຫັ້ນແຫຼະ. ແມ່ນຈະເຣອ ຈະເຣອ ຈະເຣອ ເຣອ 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 ແມ່ ມານຳມາຊອບ ມານຳມາຊອບ ໄກເຣອ ເຣອ ເຣອ ຊອບຢູ່ໃນມານຳ. ຖືວ່າຍັງໂອເຄພີ່ນ້ອງເອີຍນີ້ເນາະ. ຍັງໃໝ່ຍັງອ່ຽມເລີຍ. ຊອບຢູ່ໃນນະ ຕີນ ໂອ້ ຕີນນີ້ບໍ່ໄດ້ເຂົ້າສະໜິມຈັກດີ້ເລີຍເນາະ. ໂອ້ ໃໝ່ໆໝົດ ໃໝ່ໆໝົດເລີຍພີ່ນ້ອງເອີຍ. ບໍ່ໄດ້ໃຊ້ຈັກດີ້ເພິ່ນນີ້ ຫ້າຄົນໃໝ່ອັນໄປຂາຍນະ. ຕີນແທບຈະບໍ່ໄດ້ໃຊ້ເນາະ. ອ່ຽມອີ່ຫຼີເນາະ ອ້າຍໝື່ນເນາະ. ໂອ້ ຍັງໃໝ່ເລີຍ ຕີນຂອງອັນນີ້ເນາະ ສູດລົງຕົ້ມນີ້. ເລື່ອງເລີຍ. ບາດນີ້ ໄປຫາບ່ອນຈ່າຍເງິນກັນ. ໂອ້ ໄປຮ້ານພຸ້ນເນາະ. ບາດນີ້ພີ່ນ້ອງເອີຍ ໄດ້ເວລາຈ່າຍເງິນແລ້ວພີ່ນ້ອງເນາະ. ຈ່າຍຄ່າເສຍຫາຍແລ້ວບາດນີ້. ໂອ້ຍ ໄປ ເອີ ເວີຍ. ໄປ ໄປເດີ ມາ ມາຍັງເປມຶງ ນັ່ງນັບເງິນໃຫ້ເພິ່ນກ່ອນ. ອັນນີ້ນັບເບິ່ງດູ 17 ລ້ານມັນນີ້. ນັບກ່ອນ ນັບທີລະຄັນ. ເອົາມານັ່ງນັບນຳກັນກໍໄດ້. ອ່ະ ນັບທີລະຄັນ. ອ່ະ ນັບໃສ່ກັນ. ເອົານີ້ ນັບໃສ່ກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອ້ຍ ສອງ ສາມ ສີ່ ຫ້າ ຫົກ ເຈັດ ໜຶ່ງ ສອງ ສາມ ເກົ້າ 10 ຫົກ ເຈັດ ແປດ ເກົ້າ 10. ນັບຖືເດີ ນັບໂລດ. ນີ້ ອັນນີ້ນັບໄດ້ບໍ່ນີ້? ສີ່ ນັບໄດ້ໜ້ອຍໜຶ່ງ. ເຈັດ ນັ້ນແຫຼະ ຄັດໄດ້. ຍັງ ຮະ ຍັງນະ. ແມ່ນລະ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ອັນນີ້ນັບແລ້ວ ເອົາບໍ່ ອັນນັ້ນກໍໃຫ້ເຈົ້ານັບເອງກໍໄດ້ ເອົາ. ເອີ ນັບເບິ່ງ. ເອີ ເອີ. ສີ່ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເອີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຂັດຫົວໄວ້. ນັບຕໍ່. ສອງ ສາມ ສີ່. ມາແລ້ວ ແຍກກັນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເອົາ. ສອງ ຍົກໂປ້ເລີຍ ສາມ ທີໜຶ່ງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຢູ່ມຸມເພິ່ນໄດ້ ມຸມຕະກອນເລີຍ ໜູກຳລັງນັບປະ ຄືພໍ່ອາມູດ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ເຮັດຈະຍິງເງິນເທົ່າໄກ່. ເອີ ໄມ່ຄືບໍ່ບັງກ້ອງນະ. ເອົາໃບດຽວກໍໄດ້ຄັບ. ເອີ ເອົາ ໄດ້ກໍໄດ້ ເອີ. ອັນນີ້ 17 ລ້ານຫ້າ ມັນຖືກເລກເດີພີ່ນ້ອງເອີຍ. ສອງ 7 ລ້ານເທົ່າໃດ ເພີ່ມໃສ່ເງິນ ຫ້າ ຫົກ ທາງອ້າຍ ເຈັດ ແປດ ເກົ້າ 10. ຄົບບໍ່? ຄົບ. ຄະແນນວ່າ 17 ລ້ານ ນັບບໍ່? ນັບໄດ້ແມ່ ແມ່. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 25 ລ້ານ ຄື 50 ຄື 25 ລ້ານ. ສາມ ສີ່ 15. 16 17 17 ລ້ານເນາະ. 17 ລ້ານເດີ. ເອີ ໃນໂທລະສັບເຮົາຢາກ ເອີ ມືຖືນະ. ເຮົານັບດູ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. 10 ເນາະ. ແມ່ນລະ. ໂຊກເກົ່າ ແລ້ວບໍ່ເພິ່ນສຸດທ້າຍບໍ່ ເພິ່ນແລະ ອີນ້ອງເດີ. ສອງ ໂອ້ຍ ກ່ອນກໍຕ້ອງໂດມນະ ແມ່ຕ້ອງໂດມເດີ. ແມ່ເອົານະຍະ ເບິ່ງ ສີ່ ຫ້າ ໂອເຄ ເອົາກ່ອນເດີ ເພາະວ່າມັນມີເປັນເງິນສອງເຈົ້າ. ເອົາເລີຍ. ອັນນີ້ຕ້ອງໄປຈ່າຍຄ່ານ້ຳບາດານ ແລ້ວຊິເພີ່ມເງິນແມ່ຕູ້ໃສ່ອີກລ້ານແປດ ອັນໃດອ່ະ 18 ເນາະ ຫັ້ນເນາະ. 18 19 ລ້ານ 6 ແສນເນາະ. ເພາະວ່າເຮົາຕ້ອງເອົາໄປແປງ ຄືເຮົາເວົ້າແຫຼະ ເອົາໄປແປງຫຼາຍຢ່າງເດີ ດີບໍ່ດີກະນະ ແຕ່ວ່າກໍຄືຊິໄດ້ແປງຫຼາຍຢ່າງຢູ່ດອກ ແຕ່ເຮົາປ່ຽນເລັກໆນ້ອຍໆເນາະ ນະ. ໜຶ່ງ ສອງ ສາມ ສີ່ 18 ເນາະ 19 ເອົ້າ ນັບເບິ່ງ. ໜຶ່ງ ສອງ ສາມ ສີ່ ຫ້າ 10 19 ເນີ້ຍ ເອົ້າ ພໍດີເລີຍ ຍັງແສນໜຶ່ງເນາະ. ແມ່ນແຫຼະ. ເອີ ເອົາ ພໍດີເລີຍ. ເອີ ອັນນີ້ກໍຄືເອົາເງິນແມ່ຕູ້ເພິ່ນເພີ່ມໃສ່ອີກເນາະ ເງິນແມ່ຕູ້ເພີ່ມໃສ່ອີກ ອັນນ່າ ລ້ານໜຶ່ງແສນເນາະ. ແລ້ວກໍເອົາເງິນອ້າຍເພິ່ນຢູ່ທາງອັນຝຣັ່ງເສດເພີ່ມໃສ່ລ້ານຫ້າເນາະ. ນັ້ນແຫຼະ. ໂອເຄ ເກັບເອົາ. ຄຳຄູນເດີ. ດຽວ ຄຳຄູນ ເອົາ ເຂົາດີ ມີແຮງ ຄົນນັ້ນກໍໄດ້ລົດຄຳຄູນ. ຄຳຄູນໝົດ ຄຳຄູນເນາະ. ໂດຍ ໄປກະໃຫ້ຄ້ຳໃຫ້ຄູນ ໃຫ້ມີເງິນມີຄຳ ຫາເງິນຫາຄຳໄດ້ສະດວກສະບາຍເນາະ ອ້າຍໝື່ນ. ແມ່ນແຫຼະ. ເນາະ ຄືວ່າຮຽບຮ້ອຍເນາະ. ຈົບກັນແລ້ວພີ່ນ້ອງເອີຍເນາະ ກໍຖືວ່າ ເບິ່ງ ກໍຊິໄດ້ມອບໃຫ້ເຈົ້າເດີ. ຂອບຄຸນເດີ ເນາະ ເສັດເນາະ ພີ່ນ້ອງ ທາງອ້າຍໝື່ນກໍໄດ້ຮັບເປັນທີ່ຮຽບຮ້ອຍລົດໄຖເນາະ. ໂດຍ. ເປັນຈັ່ງໃດ? ດີໃຈແຫຼະ. ດີໃຈບໍ່? ໂດຍ. ເນາະ ຂອບໃຈເດີ ຂອບໃຈເດີ. ອັນນີ້ຄືວ່າ ສະພາບລົດມັນກະຂ້າງໃນ ຄືວ່າຈັກມັນກະໂອເຄຢູ່ ແຕ່ວ່າເຮົາຕ້ອງໄປແປງພາຍນອກ ມັນໄຫຼແປງ ໄຫຼປ່ຽນຊິ້ນຫຍັງຫັ້ນນະ. ຄືວ່າເຮົາຕໍ່ໄດ້ 400,000 ເນາະ. ເພິ່ນກໍລົດໄດ້ 400,000 ເນາະ ພີ່ນ້ອງເອີຍ. ກໍຖືວ່າໂອເຄ ຄືລົດໄຖນີ້ ເຄື່ອງລົງຕອກລົງຕົມມັນກໍຍັງໃໝ່ເບິດເນາະ ວ່າຈະເປັນໄຖເນາະ ຕີນເຫຼັກ ແລະກະຄາດກໍໂອເຄ. ເຈົ້າ ເຈົ້າ. ເອົ້າ ໃໝ່ໝົດ. ຂອບໃຈເບິດທຸກຜູ້ທຸກຄົນເນາະ. ຂອບຄຸນເດີ ຂອບຄຸນເດີ. ໄປ ບາດນີ້ໄປສະຕາດລົດກັບບ້ານກ່ອນເດີ. ເຈົ້າ ເຈົ້າ ເຈົ້າ. ໂຊກດີເດີ. ໂອເຄ ຂອບອົກຂອບໃຈຫຼາຍ. ພີ່ນ້ອງເອີຍ ອັນນີ້ກໍຄືຊຸດ ອັນນ່າ ລົງຕົມເນາະ. ມີ ຕີນເຫຼັກນີ້ກໍຄືຍັງໃໝ່ເລີຍພີ່ນ້ອງ ຍັງເປັນຮອຍຢູ່ເລີຍ ຍັງໃໝ່ເລີຍ ແທບຈະບໍ່ໄດ້ໃຊ້ເນາະ. ໄຖນີ້ກໍຍັງໃໝ່ຍັງໜາພີ່ນ້ອງ 20 ປາຍລ້ານ ໜາ ໃບໜາຂອງແທ້ເລີຍພີ່ນ້ອງເນາະ. ນີ້ຕີນເຫຼັກ ຖືວ່າໃໝ່ເບິດນີ້ ຄາດກໍຍັງໃໝ່ເບິດ ຖືວ່າອ້າຍໝື່ນໃຈດີພີ່ນ້ອງເອີຍ. ອັນນ່າ ໄປປ່ຽນກໍຄືໂຕນີ້ມາ ໜຶ່ງ ປ່ຽນໂຕນີ້ເນາະ ແລ້ວກະໃສ່ອັນນີ້ພັດລົມນີ້ເນາະ ໃຫ້ເພິ່ນໝູນພັດລົມໃຫ້ມັນດັງໆແຮງແດ່ໜ້ອຍໜຶ່ງເນາະ ແລ້ວກະປ່ຽນຊິ້ນ ອັນນ່າ ກຳລັງເລີຍ ກຳລັງມາເດີນະ. ເອົາ ໂອເຄ ພີ່ນ້ອງເອີຍ ວາລາຈະກະຊິຕິດຕາມເພິ່ນໄປ ພາເພິ່ນໄປປ່ຽນໂຕນີ້ເລັກໆນ້ອຍໆ ກໍໃຊ້ງານໄດ້ປົກກະຕິເລີຍ ລົດໄຖນີ້ເນາະ. ຕີນນີ້ກະຍັງເປັນອັນຕີນໃໝ່ຢູ່ພີ່ນ້ອງ ຍັງຂອງແທ້ຢູ່ພີ່ນ້ອງເອີຍເນາະ. ຮະ ຕີນໜ້ານີ້ສູບອີກເດີ ມັນຈັກອ່ອນ. ແລ້ວເຂົ້າໄປຮ້ານກັນ ໃຫ້ເຂົາສູບກ່ອນເນາະ. ໄດ້ຢູ່ດອກ ອ້າຍໝື່ນ ໄປຫັ້ນນີ້. ໂອ້ຍ ເສຍເກົ້າຫຼັກ. ເສຍດາຍອີກແຫຼະ. ໂອ້ ຖ້າໄປຊື້ໃໝ່ນີ້ກະ ໂອ້ຍ 1,000 2,000 ພຸ້ນເດ້ ຄື ໂອ້ ຄາດເຫຼືອ 1,500 ບໍ່ ເຮົາກໍບໍ່ຮູ້. 1,100 ເຮົາຊື້ປີກ່ອນ. 1,100 ເນາະ. ນັ້ນແຫຼະ. ໄປບາດນີ້ ເອົາ ສະຕາດ ຕໍ່ໄປ. ບາດໄດ້ມາເຈົ້າເດີ. ໄປ ຖືລົດ. ໂອ້ ແຮງເປັນແຮງເນາະ. ແມ່ນແຫຼະ. ໂອເຄ ດຽວເວລາຊິຕິດຕາມກັນໄປພີ່ນ້ອງເອີຍ. ໂອເຄ ປາດ ພີ່ນ້ອງເອີຍ ແລ່ນໄວ ໄວ ໄວຂະໜາດເນາະ. ອໍ ຈິງ ດີເລີຍພີ່ນ້ອງເອີຍ ເຮັດເລັກໆນ້ອຍໆໃຊ້ໄດ້ເລີຍ. ໂອເຄພີ່ນ້ອງ ໄປພໍ້ກັນຢູ່ຮ້ານເລີຍພີ່ນ້ອງເອີຍເນາະ. ດຽວກໍຊິໃຫ້ຊ່າງເພິ່ນເຊັກໃຫ້ເນາະ. ເຮັດງ່າຍບໍ່? ງ່າຍແຕ່ ແລ້ວກໍແປງເບກໃຫ້ເດີ ເບກມັນບໍ່ຢູ່. ເບກບໍ່ຢູ່. ຕິດງ່າຍຢູ່ບໍ່? ບິດໃຫ້ລາວເບິ່ງດູລະ. ມັນເຈ້ຍຕິ ມັນດັງວ່ອງໆໆ ເວລາຊິໃຫ້ເພິ່ນເຊັກໃຫ້ກ່ອນເນາະພີ່ນ້ອງເນາະ. ເຮັດງ່າຍຢູ່ ອັນນັ້ນງຽບໄມ່ອັດບໍ່? ມັນດັງວ່ອງໆໆໆເລີຍ. ມັນງຽບແຕ່ສຽງດັງນັ້ນເນາະ. ໂຕມັນຕິດງ່າຍນະ ມັນບໍ່ແປງກໍໄດ້. ບໍ່ ບໍ່ແປງ. ຕິດງ່າຍກໍເອົາເລີຍ. ຕິດງ່າຍແຮງດີເນາະ ບໍ່ແປງກໍໄດ້. ສຽງ ມັນຮ້ອນ ພັດລົມເນາະ. ແລ້ວກໍແປງເບກມັນ. ຕົວນີ້ບໍ່? ຊິນນີ້. ຮະ? ຊິນນະ. ຖ້າມີເວລາຈັ່ງມາແປງກໍໄດ້ ຄັນເຈົ້າຟ້າວ. ຊິນມັນນະ ແຕ່ວ່າເຂົາແປງໄວ ໄດ້ໄວກໍໂອເຄ. ບໍ່ໄວນະ. ຄັນໄດ້ບໍ່ໄວກໍ ມັນຊ້າແດ່ ໄດ້ຖອດ. ແຕ່ຕົວນີ້ກັບຕົວນີ້ກ່ອນ. ເອົາຕົວນີ້ກັບຕົວນີ້ກ່ອນເນາະ. ໂອ້ ອັນນັ້ນມັນເນາະ ບີເນາະ. ແມ່ນບໍ່? 11 14. ພີ່ນ້ອງ ໃຫ້ເພິ່ນແປງໃຫ້ໜ້ອຍໜຶ່ງ. ແມ່ນແລ້ວເນາະ ມັນດັງແຮງອີ່ຫຼີ ວ່ອງໆໆໆ ງຽບກຶບແລ້ວບັດນີ້ ມື້ນີ້. ນີ້ເນາະ ມັນບໍ່ທ່ຽງເນາະ. ນີ້ແບບວ່າມັນເດ້ ມັນເຫັນວ່າມັນ ມັນຊິ ມັນຂຶ້ນມັນລົງ ຈະຄືບີມັນເຫັນບໍ່ນີ້ ນີ້ເນາະ. ມັນໂຍກ. ເອົາ ບາດນີ້ພີ່ນ້ອງເອີຍ ທາງວາລາກະຊິເຊັກອັນນ່າ ພັດລົມເນາະ ໃຫ້ມັນງຽບໜ້ອຍໜຶ່ງເນາະ ອ້າຍໝື່ນເນາະ. ໂດຍ. ແລ້ວກະຊິໃຫ້ທາງອັນອ້າຍໝື່ນກັບບ້ານ ຫຼັງຈາກເຊັກແລ້ວເນາະ. ໂດຍ. ບໍ່ໄດ້ເມືອສົ່ງເດີ. ໂດຍ. ບັດນີ້ກະຊິມີຄ່ານ້ຳມູກນ້ຳມັນໃຫ້ອີກເດີ. ໂດຍ. ກໍຄືທາງອັນແມ່ຕູ້ເດີ ເພິ່ນຊິໃຫ້ລ້ານໜຶ່ງເນາະ. ແມ່ນລະ. ລ້ານໜຶ່ງຄ່ານ້ຳມູກນ້ຳມັນເນາະ. ແລ້ວກະບາດນີ້ວາລາກະຊິດຶງອອກໂຕທີ່ເພິ່ນລົດໃຫ້ເນາະ ເອົາມາຈ່າຍຄ່າລູກບີລູກຫຍັງມັນເນາະ. ໂດຍ. ເນາະ ລູກບີກະປະມານ 3-4 ແສນເນາະ. ໂດຍ. ວາລາກະຊິໃຫ້ເລີຍ ກະຈະເອົາເງິນແມ່ຕູ້ຫັ້ນແຫຼະເດີ. ໂດຍ. ເອົາ ຢາກລົດງານແບບນັ້ນ. ອັນນີ້ກໍຄືເງິນແມ່ຕູ້ເດີ. ໂດຍ. ຜູ້ທີ່ແມ່ຕູ້ນີ້ຄືເພິ່ນອອກ 400 ເດີ. ໂດຍ. ຕອນແລກໆເດີ ແລ້ວກະ 400 ໂດລາເນາະ. ໂດຍ. ແລ້ວກະທາງອັນອ້າຍເອື້ອຍຢູ່ອັນນ່າຝຣັ່ງເສດເນາະ. ແມ່ນລະ. ເພິ່ນກໍອອກຢູ່ 300 ຢູໂຣເນາະ. ໂດຍ. ແລ້ວກະຕໍ່ມາກະແມ່ຕູ້ນົງເດີ ເພິ່ນອອກໃຫ້ ໂດຍ 100 ໂດລາເນາະ. ໂດຍ. ແລ້ວກະບາດນີ້ມັນບໍ່ພໍ ບາດນີ້ມັນຖືກແຕ່ 17 ລ້ານເນາະ 2 ແສນເນາະ. ແມ່ນລະ. ແລ້ວບາດນີ້ທາງອັນເງິນເຫຼືອຈາກອ້າຍເອື້ອຍເພິ່ນເຈາະນ້ຳບາດານໃຫ້ເດີ. ໂດຍ. ວາລາກະສົມທົບເຂົ້າໄປ ຜູ້ນີ້ເປັນລ້ານຫ້າເນາະ. ໂດຍ. ແລ້ວເອົາເງິນແມ່ຕູ້ USA ເພີ່ມໃສ່ລ້ານສອງ ກໍພໍດີເປັນ 19 ລ້ານເນາະ. ໂດຍ. 6 ແສນເນາະ. ແມ່ນລະ. ແຕ່ບາດນີ້ ປົກກະຕິຫາລົດຫາ 20 ລ້ານເນາະ. ໂດຍ. ເຮົາຕໍ່ ພໍດີຕໍ່ເພື່ອເອົາມາສ້ອມແຊມເນາະ. ໂດຍ. ເອົາມາສ້ອມແຊມ ອັນນ່າ ມັນເລັກໆນ້ອຍໆເນາະ. ແມ່ນແຫຼະ. ແລ້ວເວລາກະຊິມີນ້ຳມັນໃຫ້ເດີບັດເດີ. ໂດຍ. ຈາກແມ່ຕູ້ເດີ. ໂດຍ. ແມ່ຕູ້ USA ເດີ ເພິ່ນກະມອບໝາຍໃຫ້ວ່າລະ ອັນນ່າ ມາໃຫ້ເຈົ້ານີ້ແຫຼະ ຄ່ານ້ຳມັນເພິ່ນວ່າເດີ. ໂດຍ. ລ້ານໜຶ່ງເນາະ. ເອົາ ຊິໃຫ້ລ້ານໜຶ່ງເດີ. ອັນນີ້ກໍຄືເງິນແມ່ຕູ້ USA ເດີ. ໂດຍ. ເອົາ ສະລັດເນາະ ລ້ານໜຶ່ງ. ແລ້ວກໍຂອບບຸນຂອບຄຸນເພິ່ນເດີ ຜູ້ໃຫຍ່ທັງສາມທ່ານເດີ ເດີ ອ້າຍໝື່ນ. ເອົາ ລົດໃໝ່ນະ ລົດໃໝ່ນະ. ອັນນີ້ອັນເດີ ຄືເງິນສ້ອມແຊມລົດເດີ ໜຶ່ງ ເງິນແມ່ຕູ້ຄືເກົ່າ ສອງ ສາມ ເອົາ ເທົ່າໃດ? 300,000. 300,000. ແມ່ນລະ. 350,000. ແມ່ນ. ສີ່ເດີ ເອົາ ເງິນແມ່ຕູ້ເດີ. ໂດຍ. ຜູ້ທີ່ໃຊ້ຈ່າຍໄປນີ້ກະຜູ້ທີ່ເປັນ ອັນນ່າ 2 ລ້ານກວ່າເດີ. ໂດຍ. 2,500,000 ເນາະ ເງິນແມ່ຕູ້ເດີ. ໂດຍ. ນີ້ທີ່ເຫຼືອພີ່ນ້ອງເອີຍ ກໍຍັງເຫຼືອຢູ່ປະມານນັ້ນ ລ້ານກວ່າເນາະ 1,900,000 ເນາະ ເງິນແມ່ຕູ້ເດີ. ໂດຍ. ລະກໍຊິເກັບໄວ້ເພິ່ນເນາະ. ໂດຍ. ເອົາ ໂອເຄ ກ່ອນອື່ນເບິດກໍຢາກໃຫ້ທາງອັນເຈົ້າເດີ. ໂດຍ. ອ້າຍໝື່ນ ຂອບຄຸນຂອບຄຸນຜູ້ໃຫຍ່ເດີ. ເອົາ ໂດຍ ຜູ້ໃຫຍ່ອັນທັງສາມທ່ານເດີ. ໂດຍ. ມີທັງອັນ ກໍຄືມີອັນທາງອັນເອື້ອຍອ້າຍເນາະ. ໂດຍ. ຢູ່ທາງອັນຝຣັ່ງເສດເນາະ. ແມ່ນ. ແລ້ວກະມີແມ່ຕູ້ USA ເດີ. ໂດຍ. ແລ້ວກະແມ່ຕູ້ນົງ ຄຳບຸນເຮືອງເດີ. ໂດຍ. ຜູ້ທີ່ຊ່ວຍເຫຼືອເຈົ້າໃນລົດໄຖຄັ້ງນີ້ເນາະ. ເອົາ ໂດຍ ຂອບຄຸນຂອບຄຸນເພິ່ນອ້າຍໝື່ນ. ເອົາ ຂອບຄຸນຂອບຄຸນແມ່ຕູ້ USA ແມ່ຕູ້ USA ເອື້ອຍອ້າຍ ເອື້ອຍອ້າຍ ຢູ່ທາງອັນຝຣັ່ງເສດເນາະ ທາງຝຣັ່ງເສດ ແລ້ວກະແມ່ຕູ້ນົງ ຄຳບຸນເຮືອງ ແມ່ຕູ້ນົງ ບຸນເຮືອງ ແມ່ຕູ້ນົງ ຄຳບຸນເຮືອງເນາະ. ໂດຍ. ເອົາ ອັນນ່າ ຄືວ່າທາງວາລາກໍໄດ້ອັນຊື້ລົດໄຖເປັນທີ່ຮຽບຮ້ອຍແລ້ວເນາະ. ໂດຍ. ກໍບັດນີ້ກໍຊິໃຫ້ທາງອ້າຍໝື່ນເດີ. ໂດຍ. ຂອບຄຸນຂອບຄຸນເພິ່ນທັງສາມທ່ານເດີ. ໂດຍ. ເອົາ ໂອເຄ ຂອບຄຸນຂອບຄຸນທີ່ມາຊ່ວຍເຫຼືອເຮົາສາມທ່ານ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຍືນ ສາທຸ. ເຮົາເວົ້າບໍ່ເປັນ. ເອົາ ກໍຂໍໃຫ້ຜູ້ໃຫຍ່ໃຈດີທັງສາມທ່ານເນາະ ພີ່ນ້ອງເນາະ ແມ່ນ ທີ່ຊ່ວຍໃນຄອບຄົວອ້າຍໝື່ນຕະຫຼອດມາເນາະ. ໂດຍ. ແລະກະໃຫ້ເພິ່ນໄດ້ມີລົດໄຖໃຊ້ເນາະ ໃຊ້ງານເນາະ ກໍຄືວ່າ ໂດຍ ດີໃຈເນາະ. ໂດຍ. ເອົາ ກໍທາງອ້າຍໝື່ນກໍບໍ່ມີຫຍັງຊິຕອບບຸນແທນຄຸນເດີເນາະ. ໂດຍ. ຜູ້ໃຫຍ່ໃຈດີທັງສາມທ່ານເນາະ ກໍມີແຕ່ມື 10 ນິ້ວເນາະ ພີ່ນ້ອງເນາະ. ໂດຍ. ອັນນ່າ ກາບຂອບພະຄຸນອັນແມ່ຕູ້ USA ແມ່ຕູ້ນົງ ແລ້ວກະເອື້ອຍອ້າຍເນາະ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ໂດຍ ປາສະຈາກໂລກໄພໄຂ້ເຈັບເນາະ. ທານໄປແລ້ວກໍເປັນຂອງທານແກ້ວທານທິບເດີ. ໂດຍ ທານມື້ເຊົ້າໄຫຼເຂົ້າມື້ແລງເດີ ພໍ່ໆແມ່ໆ ແລ້ວກະເອື້ອຍອ້າຍ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳເນາະ ບຸນຮັກສາເທວະດາຄຸ້ມຄອງເດີ. ສາທຸເນາະ. ສາທຸ. ເອົາ ໂອເຄ ອ້າຍໝື່ນກໍເວົ້າບໍ່ຄ່ອຍເກັ່ງເນາະ. ແມ່ນແຫຼະ. ເອົາ ວາລາກະຊິໄດ້ໄປເຮັດງານຕໍ່ເນາະພີ່ນ້ອງ ເພາະວ່າວຽກມັນຫຼາຍເນາະ ເພາະວ່າຊິໄດ້ຊື້ເຂົ້າຂອງອັນໄປໃຫ້ທາງຄອບຄົວແມ່ລູກສີ່ຕໍ່ເນາະພີ່ນ້ອງເນາະ. ໂດຍ ກະຊື້ເຂົ້າສານເນາະ ແລ້ວກະຊິໄດ້ໄປຈ່າຍຄ່ານ້ຳບາດານໃຫ້ເຈົ້າອີກເດີ. ໂດຍ ເອົາ ໂອເຄເນາະ ຄລິບນີ້ກະ ໂອເຄ ຊິໄດ້ຈົບລົງກ່ອນເນາະພີ່ນ້ອງເນາະ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ໂອເຄ ໂດຍ ພໍ້ກັນໃໝ່ເນາະ. ສະບາຍດີ ສະບາຍດີ ແລະ ສະຫວັດດີເນາະພີ່ນ້ອງ ບາຍບາຍ.